ມື້ນີ້ກໍຊິພາມາເບິ່ງ ແລ້ວກໍມາເຮັດຂະໜົມໄປນຳກັນເນາະ. ໂຕນີ້ກໍນ້ຳປັ່ນໃບເຕີຍເນາະ ເພື່ອໃຫ້ມັນຫອມ ປະສົມກັນ ຂັ້ນນ້ຳໝາກພ້າວ ແລ້ວກໍຕອງ ແລ້ວກໍເອົາເຂົ້າສະໂຄເນາະ ເຂົ້າສະໂຄເມັດ ຫຼືວ່າເຂົ້າຕາຂຽດເນາະ ເອົາມາແຊ່ ແຊ່ໃສ່ນ້ຳໃບເຕີຍ ໃສ່ນ້ຳໝາກພ້າວເຮົາເນາະ ແຊ່ໃຫ້ມັນອ່ອນ. ນີ້ເຮົາກໍມາເທລົງ ເຮົາກໍມາແຊ່ ແຊ່ໝັກໄວ້ ໂຄເລ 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 ມັນເຂົ້າກັນເນາະ ພີ່ນ້ອງເນາະ. ເຫຍື່ອມັນເນາະ ໄສ້ມັນນີ້ ກໍມີຂົ້ວງາແດ່ ກໍມີມັນ ໝາກຖົ່ວເຫຼືອງ ໝາກຖົ່ວເຫຼືອງ ແລ້ວກໍໝາກພ້າວ ໝາກພ້າວອ່ອນ ໝາກພ້າວໂຕເຮົາຂູດເອົາທາງໜ້າມັນ ເອົາແຕ່ໂຕຫວານໆມັນເນາະ ມາແລ້ວກໍມາຈຽວ ມາຂົ້ວໃສ່ກັນ ແລ້ວກໍນ້ຳຕານເພີ່ມຄວາມຫວານ ມັກຫວານກໍເພີ່ມຫຼາຍເນາະ. ຫຼັງຈາກຂົ້ວຮຽບຮ້ອຍແລ້ວກໍມາຫໍ່ບາດນີ້ ກໍມາຫໍ່ໃຫ້ມັນລະອຽດເນາະ. ຫໍ່ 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 ນີ້ວິທີຫໍ່ ນີ້ຫໍ່ ຫໍ່ ຫໍ່ໝົກມັນວ່າຊັ້ນຊະ. ຜູ້ໃດຫໍ່ບໍ່ທັນເປັນ ລູກເລັກຫຼານນ້ອຍກໍເບິ່ງເອົາເດີເນາະ ວິທີຫໍ່ຂະໜົມ ເບິ່ງເອົາເນາະ ໃສ່ເຂົ້າສະໂຄ ໃສ່ ແລ້ວກໍໃສ່ໄສ້ມັນ ໃສ່ໄສ້ ແລ້ວກໍໃສ່ອີກປົກໜ້າບາດເນາະ ແລ້ວກໍພັບ ພັບຊ້າຍ ພັບຂວາ ພັບຊ້າຍ ພັບຂວາ ແລ້ວກໍພັບເທິງໆເນາະ ແລ້ວກໍແຍ່ເຂົ້າກົ້ນເຂົ້າຕູດມັນເນາະ ຫາໃນກໍຖືວ່າຮຽບຮ້ອຍເນາະ. ມາເບິ່ງອີກນີ້ ມາເບິ່ງອີກຫໍ່ໜຶ່ງ ອ້າວ ຕັກເຂົ້າສະໂຄໃສ່ ແລ້ວກໍເອົາຕັກໄສ້ໃສ່ ໃສ່ ແລ້ວກໍເອົາສະໂຄໃສ່ອີກ ໃສ່ຮຽບຮ້ອຍແລ້ວກໍພັບ ບາດນີ້ ພັບຂວາ ພັບຊ້າຍ ບິດເຂົ້າ ແລ້ວກໍມ້ວນ ຍັດເຂົ້າຕູດມັນ ບາດນີ້ຮຽບຮ້ອຍ ກໍຖືວ່າຮຽບຮ້ອຍ ຈົບງາມເນາະ. ເອົາ ບາດ ເກັບໃສ່ຊຶ້ງບາດນີ້ ເກັບໃສ່ຊຶ້ງແລ້ວກໍຊິເອົາໄປໜຶ້ງເດີ ບາດນີ້ເດີ ຊິເອົາໄປໜຶ້ງ ໜຶ້ງກໍປະມານຊົ່ວໂມງໜຶ່ງ ຊົ່ວໂມງປາຍພຸ້ນເນາະ ໜຶ້ງຈົນກວ່າມັນຊິສຸກພຸ້ນພີ່ນ້ອງ. ເວລາຜ່ານໄປກໍປະມານຊົ່ວໂມງປາຍໆເນາະ. ເອົາໄຂໝໍ້ຂຶ້ນມາຊີມເບິ່ງບາດນີ້ ໜ້າຕາມັນຊິເປັນຈັ່ງໃດ. ໂອ້ ເນາະ ພໍເປີດອອກມາແລ້ວ ໄສ້ແດງໃຈວາຍ ເປັນຕາຫອມຫວານເນາະ ຫອມໃບເຕີຍ ມັນດ້ວຍໄສ້ໝາກພ້າວເນາະ ໝາກພ້າວຂີ້ຊ້າງ ເຂົາເອີ້ນວ່າ ອ່ອນແດ່ແກ່ແດ່ ເຂົາເອີ້ນວ່າໝາກພ້າວຂີ້ຊ້າງເນາະ.